ໃນວັນທີ 2 ເມສາ 2025 ທີ່ຫ້ອງປະຊຸມສູນ ICT ກະຊວງສຶກສາທິການ ແລະ ກິລາ, ທ່ານຮອງສາດສະດາຈານ ປະລິນຍາເອກ ພຸດ ສິມມາລາວົງ ລັດຖະມົນຕີກະຊວງສຶກສາທິການ ແລະ ກິລາ, ປະທານຄະນະກຳມະການໂອລິມປິກແຫ່ງຊາດລາວ ໄດ້ໃຫ້ກຽດຕ້ອນຮັບ ແລະ ໂອ້ລົມຄະນະນຳ ແລະ ນັກກິລາບານເຕະນັກສຶກສາລາວ ທີ່ຄວ້າອັນດັບ 2 ຫຼື ຮອງຊະນະເລີດ ໃນການເຂົ້າຮ່ວມແຂ່ງຂັນເຕະບານນັກສຶກສາມະຫາວິທະຍາໄລສາກົນຄັ້ງທີ 1 ລາຍການທາໂກ້ຄັບ 2025 ທີ່ນະຄອນໂຮຈິມິງ ສສ ຫວຽດນາມ ໃນທ້າຍເດືອນມີນາຜ່ານມາ. ພາຍຫຼັງເດີນທາງມາຮອດສະໜາມບິນສາກົນວັດໄຕ ນະຄອນຫຼວງວຽງຈັນ ໃນຕອນຄ່ຳວັນທີ 1 ເມສາ 2025 ເຊິ່ງໄດ້ຮັບການຕ້ອນຮັບຢ່າງສົມກຽດ ແລະ ອົບອຸ່ນຈາກຄະນະນຳກະຊວງສຶກສາທິການ ແລະ ກິລາ, ລວມທັງບໍລິສັດ ST ທີ່ນຳເອົາຄອມພິວເຕີໂນ້ດບຸກຈຳນວນ 19 ເຄື່ອງມອບໃຫ້ນັກກິລາຊຸດນີ້. ໃນໂອກາດນີ້, ທ່ານລັດຖະມົນຕີກະຊວງສຶກສາທິການ ແລະ ກິລາ ໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນງານທີ່ຍາດມາໄດ້. ນອກຈາກຈະເປັນຜົນສຳເລັດທາງດ້ານການກິລາແລ້ວ, ຍັງແມ່ນຜົນສຳເລັດທາງດ້ານການທູດທີ່ເຊື່ອມໂຍງກັບບັນດາມະຫາວິທະຍາໄລໃນອາຊຽນ. ຖືວ່າເປັນຜົນສຳເລັດທີ່ງົດງາມອັນໜຶ່ງ. ຜົນສຳເລັດຄັ້ງນີ້ນີ້ ນອກຈາກມີຄວາມສຳເລັດທາງດ້ານການກິລາ ຍາດໄດ້ຄອງແຊ້ມແລ້ວນະ, ພວກເຮົາຍັງນຳມາຊຶ່ງຜົນສຳເລັດໃນວຽກງານການຕ່າງປະເທດ, ວຽກງານການທູດ, ໃນການເຊື່ອມໂຍງເຂົ້າກັບມະຫາວິທະຍາໄລ ກໍຄືເພື່ອນໆຂອງອາຊຽນພວກເຮົາ. ແຕ່ເຖິງຢ່າງໃດກໍຕາມເນາະ, ຄິດວ່າພາລະກິດຂອງພວກເຮົາຍັງມີຕໍ່, ຍັງສືບຕໍ່. ອັນທີໜຶ່ງກໍຢາກສະເໜີນຳທາງຄະນະນຳຄູຝຶກເຮົານີ້ ໃຫ້ໄດ້ສືບຕໍ່ພ້ອມກັນຊຸກຍູ້ເອົາໃຈໃສ່ວຽກງານການກິລາ ຢູ່ໃນມະຫາວິທະຍາໄລຕ່າງໆ ເຊິ່ງເປັນບ່ອນເຕົ້າໂຮມຂອງຊາວໜຸ່ມ, ບໍ່ສະເພາະແຕ່ກິລາບານເຕະ, ກິລາປະເພດອື່ນໆກໍເຊັ່ນດຽວກັນ. ບັດນີ້ລູກຫຼານນັກກິລາເຮົາຄືກັນເນາະ, ສະແດງວ່າພວກເຮົານີ້ມີພອນສະຫວັນແລ້ວ, ເປັນຄົນເກັ່ງແລ້ວ. ອັນນີ້ຂໍຊົມເຊີຍດ້ວຍຄວາມຈິງໃຈເນາະ, ພວກລູກຫຼານທີ່ຮຽນຢູ່ມະຫາວິທະຍາໄລເນາະ, ສະແດງວ່າເກັ່ງທາງດ້ານວິຊາສະເພາະແລ້ວເດ້, ຍັງເກັ່ງທາງດ້ານການກິລາອີກເນາະ, ອັນນີ້ຊົມເຊີຍທີ່ສຸດ. ກະຊັ້ນກໍຂໍໃຫ້ພວກລູກຫຼານໃຫ້ໄດ້ສືບຕໍ່. ອັນໜຶ່ງແມ່ນພັດທະນາທາງດ້ານວິຊາສະເພາະເຮົາເນາະ, ວິຊາສະເພາະເຮົາຫັ້ນ ຮຽນໃຫ້ມັນເກັ່ງ, ຝຶກຝົນໃຫ້ມັນດີ, ຮຽນໃຫ້ມັນຮູ້ຫຼາຍ, ຝຶກທັກສະເຮົາໃນການດຳລົງຊີວິດເນາະ. ອັນທີສອງ ໃຫ້ພວກລູກຫຼານສືບຕໍ່ເລື່ອງທັກສະທາງດ້ານການກິລານີ້ ໃຫ້ເກັ່ງກວ່າເກົ່າ. ທຸກຄົນກໍຍັງໜຸ່ມແໜ້ນຢູ່ເນາະ, ຫຼັງຈາກຈົບອອກໄປ ກໍຄືວ່າຍັງສືບຕໍ່ຫຼິ້ນໄດ້ຫຼາຍປີ, ອາດຈະກາຍເປັນທີມລະດັບພາກພື້ນ, ທີມຂອງຊາດ ກໍເປັນໄດ້ໃນອະນາຄົດ, ຫຼືບໍ່ ພວກລູກຫຼານກໍຊິກາຍເປັນຄູຝຶກຕໍ່ໄດ້ເນາະ. ຜູ້ທີ່ເກັ່ງເຕະບານເກັ່ງກໍມີປະສົບການແລ້ວເນາະ, ກໍໄປຊ່ວຍສິດສອນ ຝຶກແອບໃຫ້ຜູ້ລຸ້ນນ້ອງພວກເຮົາເນາະ ໃຫ້ມັນເກັ່ງຂຶ້ນ. ເຮັດແນວໃດເຮັດໃຫ້ວົງການກິລາຂອງລາວເຮົານີ້ນະ ນັບມື້ນັບເຂັ້ມແຂງຂຶ້ນ, ໂດຍສະເພາະກິລາບານເຕະ ຄືໄດ້ເວົ້າມາຫັ້ນເນາະ. ສຳລັບການແຂ່ງຂັນເຕະບານນັກສຶກສາມະຫາວິທະຍາໄລສາກົນຄັ້ງທີ 1 ລາຍການທາໂກ້ຄັບ 2025 ມີທີມເຂົ້າຮ່ວມທັງໝົດເຈັດທີມ, ເຊິ່ງທີມບານເຕະນັກສຶກສາລາວ ແມ່ນນຳທີມໂດຍທ່ານ ອຳໄພວັນ ຈັນທາລາວົງ ວິຊາການກົມກິລາລະດັບສູງ ທີ່ເຄີຍສ້າງຜົນງານແລ້ວໃນເວທີບານເຕະລາວລີກ ແລະ ຊິງຂັນເລຂາຄະນະບໍລິຫານງານສູນກາງຊາວໜຸ່ມ, ເຊິ່ງໃນການເຂົ້າຮ່ວມຄັ້ງນີ້ ເປັນທີ່ໜ້າເສຍດາຍທີ່ທີມບານເຕະນັກສຶກສາລາວບໍ່ສາມາດໄປເຖິງແຊ້ມໄດ້ ຫຼັງຮອບຊິງຊະນະເລີດເສຍໃຫ້ມະຫາວິທະຍາໄລແທງຫົວ ຈາກ ສສ ຫວຽດນາມ ເຈົ້າພາບຫວຸດຫວິດ 1 ປະຕູຕໍ່ 2. ການເຂົ້າຮ່ວມແຂ່ງຂັນນີ້ກໍຖືວ່າມີຂໍ້ຫຍຸ້ງຍາກຫຼາຍ, ແຕ່ກໍມີຂໍ້ສະດວກຂຶ້ນຫຼາຍຢ່າງກວ່າ ຄືເລື່ອງຄວາມສາມັກຄີຂອງອ້າຍນ້ອງນັກກິລານະ ນັກສຶກສາເຮົາ ທີ່ມີຄວາມມຸ່ງໝັ້ນ ມີຄວາມຕັ້ງໃຈໃນການຟັງ ໃນການຂຶ້ນແຜນ ຂຶ້ນລະບົບເນາະ ແລະ ທີ່ສຳຄັນຄືຄວາມເປັນລະບຽບ ຄວາມ ເຂົາເອີ້ນວ່າການຮັກສາລະບຽບຂອງນັກກິລາຫັ້ນເນາະ ຖືວ່າມີຄວາມເອົາໃຈໃສ່ດີນະ ໂດຍຕົວນັກກິລາເອງເນາະ. ເຖິງແມ້ວ່າການໄປຂອງເຮົານີ້ ຖືວ່າເຮົາຍັງບໍ່ມີການຝຶກຊ້ອມຫຍັງເທື່ອ ຄືໄປຮອດສະໜາມ ເພິ່ນລະມື້ຕໍ່ມາກໍໄດ້ຊ້ອມເລີຍ ແລ້ວກໍ ເຮົາກໍໄດ້ເກັບເອົາຈຸດດີຈຸດອ່ອນໃນການຝຶກຊ້ອມ ແລ້ວກະການແຂ່ງຂັນຂອງແຕ່ລະນັດຫັ້ນ ມາຖອດຖອນບົດຮຽນກັນ ແລ້ວກະເພື່ອໃຫ້ໄດ້ປະສົບຜົນສຳເລັດເນາະ ກະຄືໄດ້ຮອງແຊ້ມ ຫຼື ຮອງຊະນະເລີດມາໃນຄັ້ງນີ້ເຈົ້າ. ໃນກ່ອນທີ່ເຮົາຈະໄປແຂ່ງຂັນຫັ້ນ ເຮົາກໍໄດ້ສຶກສາເບິ່ງຄູ່ແຂ່ງເຮົາກ່ອນເນາະ ສຶກສາຄູ່ແຂ່ງ ສຶກສານັກກິລາ ກໍເຫັນໄດ້ວ່ານັກກິລາຂອງແຕ່ລະປະເທດຫັ້ນ ນັກສຶກສາທີ່ມາແຂ່ງຂັນໃນລາຍການນີ້ຫັ້ນ ກໍມີທັງເຂົ້າຮ່ວມແຂ່ງຂັນລີກ ແລ້ວກະລີກສູງສຸດຂອງປະເທດ ແລ້ວກະເປັນນັກກິລາເຍົາວະຊົນທີມຊາດເນາະ ທີ່ວ່າເຂົ້າຮ່ວມເນາະ ແລະ ທີ່ສຳຄັນຂອງແຕ່ລະທີມຫັ້ນ ຄືເຂົາໄດ້ຝຶກຊ້ອມເກັບໂຕຫຼາຍໆ ດົນກ່ອນເຮົາເນາະ ຄືຕົວຢ່າງຄືຫວຽດນາມນີ້ກໍຄື ກ່ອນເຂົາຊິມາແຂ່ງ ເຂົາກໍໄດ້ແຂ່ງຂັນພາຍໃນແລ້ວເນາະ ກ່ອນເຂົາຊິມາແຂ່ງລາຍການນີ້ ແລະ ສ່ວນທີມກຳປູເຈຍຫັ້ນກໍແມ່ນ ເຂົາກໍຫາແຕ່ຂຶ້ນລີກ 2 ມາຂຶ້ນລີກ 1 ຂອງກຳປູເຈຍຫັ້ນ ແຕ່ກໍມີນັກກິລາຂອງບາງຈຳນວນທີ່ເຂົາສຶກສາຢູ່ຫັ້ນ ແລ້ວກໍປະມານເຈັດແປດຄົນເນາະ ທີ່ວ່າມາເຂົ້າຮ່ວມແຂ່ງຂັນໃນຄັ້ງນີ້ເນາະ. ສ່ວນມາເລເຊຍກໍຄືເຮົາຮູ້ແຫຼະເນາະ ຄືມາເລເຊຍເປັນທີມທີ່ມີມາດຕະຖານໃນການເກັບຕົວ ການຝຶກຊ້ອມຂອງນັກກິລາມະຫາໄລເນາະ ທີ່ເຮົາເຫັນໃນແຕ່ລະຄັ້ງທີ່ເຮົາໄປຫັ້ນ ກໍຄືວ່າມາເລເຊຍນີ້ເປັນທີມທີ່ມີມາດຕະຖານເນາະ. ລະເລື່ອງນັກກິລາເຮົາກັບນັກກິລາເຂົາກະຄືວ່າເຂົານີ້ຢາກດີກວ່າເຮົາເນາະ ຄືການໄດ້ຝຶກຊ້ອມ ໃນການຮ່ວມທີມຫັ້ນ ສ່ວນເຮົາແມ່ນມາຮອດແລ້ວກະແມ່ນໄດ້ເຂົ້າມາຮ່ວມກັນໃນມື້ເດີນທາງຫັ້ນເນາະເຈົ້າ. ສະບາຍດີ, ນ້ອງເອງຊື່ ທ້າວ ຄຳເກັ່ງ ສິນທະສອນ ເປັນນັກສຶກສາມະຫາໄລສຸພານຸວົງ ປີທີ 4 ພາກວິຊາວິສະວະກຳ IT. ດຽວນີ້ໄດ້ສັງກັດຢູ່ໃນສະໂມສອນຫຼວງພະບາງ FC ເນາະ, ນ້ອງຫຼິ້ນໃນຕຳແໜ່ງກອງກາງ. ສຳລັບຜົນງານນີ້ເນາະ ກໍຄ່ອນຂ້າງຈະພໍໃຈ ແຕ່ກໍຍັງບໍ່ເຕັມທີ່ເນາະອາຈານ, ເພາະວ່າເປົ້າໝາຍກໍຄືຢາກໄດ້ແຊ້ມເນາະ ແຕ່ເຮົາບໍ່ສາມາດຍາດແຊ້ມໄດ້, ໄດ້ທີສອງກໍຖືວ່າພໍໃຈຢູ່. ແລ້ວກໍນ້ອງກໍມີຄວາມພູມໃຈເນາະ ທີ່ໄດ້ຕາງໜ້າມະຫາໄລລາວ, ຕາງໜ້າລາວໄປແຂ່ງຂັນໃນລາຍການນີ້. ໂດຍກໍຫຼັກໆເລີຍກໍຢາກຝາກຂອບໃຈແຟນບານເນາະ ແລ້ວກໍຜູ້ສະໜັບສະໜູນຢູ່ເບື້ອງຫຼັງ, ຝາກຂອບໃຈໂຄດ ແລ້ວກໍທີມງານສະຕາຟ ທຸກຢ່າງ ໝູ່ຄູ່ໃນທີມເນາະອາຈານ ທີ່ຮ່ວມເປັນຈິດໜຶ່ງໃຈດຽວກັນເນາະ ສາມາດຍາດໄດ້. ຂອບໃຈ.